ຈະໄດ້ພົບກັບອີກໜຶ່ງສິນລະປິນເນາະ ຜູ້ທີ່ ເຈົ້າ ມີຊື່ສຽງໂດ່ງດັງໃນປະເທດລາວເຮົາເນາະ. ເພາະວ່າຜົນງານເພງຂອງເພິ່ນນີ້ເປີດອອກໄປນີ້ ບໍ່ມີໃຜວ່າບໍ່ຮູ້ຈັກເລີຍ. ແມ່ນໆ ເອີ້ນວ່າເປັນອີກສິນລະປິນຄົນໜຶ່ງທີ່ວ່າ ໂອ້ໂຫ ມາແຕ່ ຮ້ອງວ່າຫຼາຍໆຄົນເນາະ ເຈົ້າ ເປັນທາງອ້າຍເອື້ອຍນ້ອງເຮົາທີ່ວ່າຮ້ອງຕາມກັນໄດ້ເລີຍເນາະ. ແມ່ນແລ້ວ ໃນເລື່ອງຂອງຄາຣາໂອເກະຈັ່ງຊີ້. ເຈົ້າ ເນາະ ໃນຕອນນີ້ບໍ່ຊັກຊ້າເສຍເວລາເນາະ ເຊີນທ່ານນີ້ພົບກັບທາງອາຈານບຸນເກີດ ໜູຫ່ວງ ເຊີນທ່ານຮັບຊົມ ແລະ ຮັບຟັງໄດ້ ຂໍຮຽນເຊີນ. ເຮັດໃດໆກໍຢ່າຊ່ວຍກັນເນາະ ພີ່ນ້ອງເນາະ. ຕັງນ້ຳ ກຳລັງໃຈຂອງພີ່ໆນ້ອງໆ ຊ່ວຍທັງພາກໃຕ້ເຮົາເນາະ ທີ່ມີບັນຫາແນວນີ້ ແລະ ເລື່ອງຈິດໃຈເນາະ ເລື່ອງຈິດໃຈຂອງຄົນລາວເຮົາເປັນໜຶ່ງຢູ່ແລ້ວເນາະ. ຊ່ວຍກັນ ຊ່ວຍກັນ. ເອົາ ຂໍຂອບໃຈ. ຂໍສຽງຕົບມືດັງໆ ໃຫ້ກັບອາຈານບຸນເກີດ ໜູຫ່ວງ ກັນອີກຄັ້ງໜຶ່ງ.